ຳໜ້າ ສີບຸນເຮືອງ ເປ່ເພມາຫຼາຍເດືອນແລ້ວ. ທ່ານຜູ້ຊົມ, ຜ່ານມາມີປະຊາຊົນສ່ອງແສງວ່າ ໄຟອຳນາດ ຫຼືວ່າໄຟແດງສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເປ່ເພມາຫຼາຍເດືອນແລ້ວ ແລະ ໄຟອຳນາດບາງຟາກ ບໍ່ວ່າຈະເປັນໄຟແດງ, ໄຟຂຽວ, ໄຟເຫຼືອງ ແມ່ນໃຊ້ການບໍ່ໄດ້, ບໍ່ມີໄຟຮຸ່ງ, ເຮັດໃຫ້ການສັນຈອນໄປມາມີຄວາມຫຍຸ້ງຍາກ. ເມື່ອໄຟອຳນາດບໍ່ເປັນໄປຕາມລະບົບ ກໍເຮັດໃຫ້ການສັນຈອນມີຄວາມສັບສົນ ແລະ ສ່ຽງຕໍ່ການເກີດອຸບັດຕິເຫດ. ມື້ນີ້ວັນທີ 29 ທັນວາ 2025 ທີມຂ່າວໜັງສືພິມລາວພັດທະນາ ກໍໄດ້ມາລົງພື້ນທີ່ຢູ່ຈຸດດັ່ງກ່າວນີ້ ເຊິ່ງເຫັນວ່າ ໄຟອຳນາດທາງມາແຕ່ປະຕູໄຊ ແມ່ນສາມາດນຳໃຊ້ໄດ້ປົກກະຕິເນາະ, ແຕ່ວ່າໂຕທາງເທິງຢູ່ຟາກດຽວກັນນີ້ແມ່ນບໍ່ສາມາດໃຊ້ໄດ້, ບໍ່ວ່າຈະເປັນໄຟແດງ, ໄຟເຫຼືອງ ຫຼືວ່າໄຟຂຽວ. ສຳລັບທາງມາແຕ່ສີສະຫວາດເນາະ ແມ່ນໄຟແດງໄດ້ ແຕ່ວ່າຈະຄ່ອນຂ້າງຮຸ່ງໜ້ອຍ. ສ່ວນໄຟຂຽວແມ່ນໄດ້ຮຸ່ງແຈ້ງດີ ແລະ ໄຟເຫຼືອງກໍໄດ້ປົກກະຕິ. ມີແຕ່ໄຟແດງເນາະທີ່ຄ່ອນຂ້າງຮຸ່ງໜ້ອຍ. ສຳລັບໄຟອຳນາດມາແຕ່ໂພນສະອາດ ແມ່ນໄດ້ແຕ່ໄຟຂຽວ, ຈະໄດ້ສະເພາະໄຟອຳນາດທີ່ຢູ່ທາງເທິງ, ທີ່ຢູ່ທາງຟາກນັ້ນ. ສ່ວນໄຟອຳນາດຟາກນີ້ແມ່ນບໍ່ຮຸ່ງເລີຍ. ແລະ ຟາກມາແຕ່ໂຮງຮຽນນິລະດາແມ່ນໄດ້ແຕ່ໄຟຂຽວ ແລະ ໄຟເຫຼືອງ. ໄຟແດງແມ່ນບໍ່ຮຸ່ງ, ສ່ວນຢູ່ຟາກທາງດຽວກັນແມ່ນໄຟອຳນາດບໍ່ໄດ້. ທ່ານຜູ້ຊົມ, ໃນສະພາບການຄືແນວນີ້ ອາດເຮັດໃຫ້ຜູ້ຂັບຂີ່ຫຼາຍຄົນຕ່າງເກີດຄວາມສັບສົນ, ອາດຄິດວ່າໄຟຕາຍ, ເຮັດໃຫ້ມີການລ່ວງໄຟແດງເກີດຂຶ້ນ, ລົດໃຫຍ່ກໍບີບແກໄລ່ລົດນ້ອຍ, ສ່ຽງຕໍ່ການເກີດອຸບັດຕິເຫດ, ໂດຍສະເພາະໃນຊົ່ວໂມງເລັ່ງດ່ວນ. ສຳລັບທ່ານໃດທີ່ຜ່ານຈຸດດັ່ງກ່າວນີ້ ຫຼື ຈຸດອື່ນໆທີ່ໄຟແດງເປ່ເພ, ກໍໃຫ້ພາກັນຂັບຂີ່ຢ່າງລະມັດລະວັງ ແລະ ຮຽກຮ້ອງໃຫ້ພາກສ່ວນກ່ຽວຂ້ອງລົງຕິດຕາມກວດກາ ແລະ ແກ້ໄຂໂດຍໄວ.